ມື້ນີ້ເນາະ ຊິເອົາເງິນໃຫ້ຊ່າງແຫຼ້ເພິ່ນກ່ອນພີ່ນ້ອງເນາະ. ເບີກເທົ່າໃດຊ່າງ? ເບີກເທົ່າໃດ? ເບີກ 10 ລ້ານເທົ່າໃດ? 10 ລ້ານແລ້ວເນາະ. ແມ່ນ. ໂອ້ ພໍດີເລີຍເນາະ. ຕູ້ ມອບເງິນໃຫ້ຊ່າງແດ່. ໂດຍ ເອົາໃຫ້ທາງຊ່າງແຫຼ້ເພິ່ນເລີຍເນາະ. 10 ລ້ານເດີ. ຄັດນີ້ມັນມີຢູ່ 10 ລ້ານພີ່ນ້ອງເອີຍເນາະ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງເດີເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອເນາະພີ່ນ້ອງເນາະ. ເປີດພາບມາຍາມແລງໆ ພີ່ນ້ອງເອີຍເນາະ ຢູ່ທີ່ເຮືອນຊານລານແປ້ນ ທາງພໍ່ຕູ້ 7 ປີເພິ່ນພີ່ນ້ອງເອີຍເນາະ. ທາງຊ່າງເພິ່ນກະກຳລັງມຸງຢູ່ດ້ານຝັ່ງທາງພີ່ນ້ອງເອີຍເນາະ. ຈັກຊິແລ້ວລະບໍ່ ຫຼືວ່າຈັ່ງໃດເນາະພີ່ນ້ອງ ເຫັນຕຶ້ມຕັ້ມຕຶ້ມຕັ້ມຢູ່ເນາະ. ໂອເຄພີ່ນ້ອງ ດຽວໄປເບິ່ງໄປຊົມນຳກັນພີ່ນ້ອງ ວ່າຕອນນີ້ຊ່າງເພິ່ນມຸງໄປຮອດໃສແລ້ວພີ່ນ້ອງ. ໂດຍ ໄປພີ່ນ້ອງເອີຍເນາະ ເຂົ້າມາຍາມແລງໆ ພີ່ນ້ອງເນາະ. ໂອ້ ທາງນັ້ນເຮັດຫຍັງເດ້ ຄອຍເບິ່ງຫຍັງຫັ້ນນະເນາະ. ສະບາຍດີເດີນ້ອງຫຼ້າພີ່ນ້ອງເນາະ. ຄອຍເບິ່ງເຮືອນພໍ່ຕູ້ຢູ່ ມາເບິ່ງຄັກໆກວ່ານີ້ເນາະ. ອ້າຍພໍ່ຕູ້ ອ້າຍພໍ່ຕູ້ບໍ່? ຫຼ້າມາປອກອັນນີ້ໃຫ້ເພິ່ນກິນແດ່ລະ. ໂດຍ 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 ດຽວອ້າຍໄປພຸ້ນເດີ. ຊື້ໝາກແຕງມາພີ່ນ້ອງເນາະ ຫຼືວ່າໝາກເຄນຕາລຸພີ່ນ້ອງເອີຍເນາະ. ໂອ້ ມຸງຮອດພີ້ແຫຼະພີ່ນ້ອງເອີຍເນາະ. ໂອ້ ຈວດເດ້ນີ້ ມື້ນີ້ແລ້ວແຫຼະນີ້ ມື້ນະມານນີ້ພີ່ນ້ອງເອີຍເນາະ. ອໍ ຄັກໆໆ ສະບາຍດີເດີຕູ້ເດີ. ຢູ່ເທິງພຸ້ນ ແດດຄັກເນາະ ແດດຄັກເນາະພໍ່ເນາະ. ທາງຊ່າງທຸງກັບພໍ່ນ້ອງຫຼ້າຢູ່ເທິງພຸ້ນພີ່ນ້ອງເນາະ. ຊ່າງແຫຼ້ເປັນຄົນຢູ່ຂ້າງລ່າງ ເປັນຄົນເຍີນສັງກະສີພີ່ນ້ອງເອີຍເນາະ. ສະບາຍດີເດີຊ່າງເດີ. ໂອ້ຍ ໄດ້ຍິນຂ່າວວ່າຊິເບີກເງິນບໍ່ມື້ນີ້? ອໍ ຄືແບບຊິຢຸດບໍ່? ອໍ ຊັກເຂົ້າ ຊັກເຂົ້າກ່ອນ. ອໍ ປະມານຈັກມື້? ຍັງວ່າບໍ່ໄດ້ແລ້ວ ຍັງວ່າບໍ່ໄດ້ເນາະ. ໂດຍ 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 ແລ້ວບໍ່ໄດ້ຊັກເຂົ້າຈັກມື້ ນີ້ ກິນນຳກັນເນາະ ໃຫ້ນ້ອງຫຼ້ານ້ອຍອັນລອກສູ່ຊຸມເຈົ້າກິນເນາະ. ໂດຍ ສະບາຍດີຕູ້ ສະບາຍດີເດີພໍ່ໃຫຍ່. ເນາະ ຖາມຕູ້ກ່ອນ ເຄີຍກິນຢູ່ບໍ່ຕູ້ ໝາກອັນນີ້ແບບນີ້ນະ? ຄັ້ງແລກກໍກິນຢູ່ບໍ່? ບໍ່ເຄີຍບໍ່? ອ້າວ ຄິດວ່າຊຸມເຈົ້າເຄີຍ. ເຫັນຢູ່ເຈົ້າຂາຍແຕ່ແພງ. ນ້ອງຫຼ້າເຄີຍກິນບໍ່? ເຄີຍຢູ່. ໝາກຫຍັງນີ້ຕູ້? ເຈົ້າວ່າໝາກຫຍັງ? ຈັກກໍ ຮະ? ມັນເຂົາວ່າຄືໝາກແຕງ ໝາກແຕງ. ຖືກ ຖືກ ຖືກຂອງເຈົ້າ ໝາກແຕງ ໝາກແຕງ. ໂດຍ ກໍຄືແບບໝາກເຄນຕາລຸເນາະພີ່ນ້ອງ. ໂດຍ ເນາະ ໝາກແຕງຫັ້ນແຫຼະເນາະ. ອັນນີ້ໃຈມັນຊິເປັນສີແບບເຫຼືອງໆ ພີ່ນ້ອງເນາະ. ໃຈງາມ. ດຽວຖ້າເບິ່ງນຳກັນພີ່ນ້ອງ ນ້ອງຫຼ້ານ້ອຍເພິ່ນກຳລັງລອກກາບມັນຢູ່ເນາະ. ອັນນີ້ເຫັນບໍ່ຕູ້ ມັນຊິເປັນແບບນີ້ນີ້ ຈະເປັນແບບເຫຼືອງໆ ນີ້. ຫວານ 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 ຫວານຈ່ວຍໆເລີຍ. ຂະໜາດວ່າຊ່າງແຫຼ້ຍັງບໍ່ເຄີຍກິນ. ໂອ້ ເອົາ ບໍ່ເຄີຍ ບໍ່ມີໃດໄດ້ນີ້ນະ. ຮະ? ບໍ່ເຄີຍໄດ້. ເອົາໃນໄປປູກແມ່. ບໍ່ເຄີຍ ບໍ່ເຄີຍກິນເນາະ ບໍ່ເຄີຍໄດ້ກິນ. ໂດຍ ບໍ່ເຄີຍໄດ້. ເຈົ້າເອົາໃນມັນໄປປູກກໍໄດ້ຕູ້ ນີ້ ເອົາໃນມັນໄປປູກເລີຍເດີ. ຖ້າເບິ່ງ ດຽວຊິໃຫ້ຕູ້ເພິ່ນຊີມຄັ້ງແລກ ຄັ້ງແລກເລີຍທີ່ຊິໄດ້ກິນເນາະ. ໂດຍ ທາງຊ່າງແຫຼ້ເພິ່ນວ່າເພິ່ນຊິເບີກເງິນເລີຍພີ່ນ້ອງ ເພາະວ່າເພິ່ນກໍຊິຂໍລາໄປຊັກເຂົ້າກ່ອນ ຈັກປະມານ ແລ້ວໄວກໍມາໄວວ່າຊັ້ນພີ່ນ້ອງເອີຍເນາະ. ຄັນວ່າແລ້ວຊ້າກໍມາຊ້າເນາະ ໂດຍ ເນາະ. ຊ່ວງນີ້ກໍຄືທີ່ຮູ້ແຫຼະ ອັນວຽກນຳເຂົ້າພີ່ນ້ອງເອີຍເນາະ ແຕ່ລະຄົນກໍນຳເຂົ້າຫຼາຍພີ່ນ້ອງເອີຍເນາະ. ໂດຍ ເພິ່ນກໍຢ້ານບໍ່ທັນໝູ່ເນາະ. ໂດຍ ເຈົ້າກໍຍັງບໍ່ໄດ້ລະຫວາ? ຍັງ ຍັງເລີຍບໍ່? ໂດຍ ຍັງບໍ່ໄດ້ຊັກເລີຍບໍ່? ຍັງ. ທາງເຈົ້າເດ້ສະຕູ້ ແລ້ວລະບໍ່? ແມ່ນ. ນີ້ ທາງອັນນີ້ນ້ອງ ອັນນັ້ນອ້າຍ ໂດຍ ພີ່ນ້ອງເອີຍເນາະ. ນີ້ເມຍເຮົາໄປສັກໃຫ້ຢູ່ພຸ້ນ. ບໍ່? ຢູ່ນາພຸ້ນ. ນີ້ ເບິ່ງນຳກັນພີ່ນ້ອງເນາະ. ມີແຕ່ນີ້ ນ້ອງເພິ່ນກໍນີ້ແຫຼະ ເພິ່ນປອກໃຫ້ຜູ້ເຖົ້າກິນ ຜູ້ເຖົ້າບໍ່ເຄີຍກິນເນາະ. ບໍ່ເຄີຍ. ເປັນຫຍັງ ເອົາລອງເບິ່ງນີ້ຕູ້ ເອົາອອກມາຈັກສ່ຽງເບິ່ງ. ອັນນີ້ໃນມັນນີ້ກໍກວດອອກໄວ້ ຄັນເຈົ້າຈະເອົາໄປປູກນະ. ເອົາກວດອອກມັນເບິດ. ກວດອອກ. ຄັກ ໂອ້ຍ ນີ້ ຊິມບາດ ຊິມເບິ່ງດູ. ໂອ້ ຍັງໄດ້ຢູ່ບໍ່? ໄດ້ຢູ່. ໂອ້ ຮະ ເປັນຈັ່ງໃດລົດຊາດ? ແຊບຫຼືບໍ່ແຊບ? ແຊບ ໂອ້ຍ ນີ້ກໍ ລະກິນບໍ່ໄດ້ລະ ແຂ້ວລະໄປກັບຜູ້ສາວແລ້ວ ມ່ວງນີ້ເນາະ. ໂດຍ ແຂ້ວໄປກັບຜູ້ສາວແລ້ວເນາະ. ໂດຍ ເພິ່ນເວົ້າວ່າແຂ້ວເພິ່ນໄປກັບຜູ້ສາວ ເຫັນບໍ່? ໂດຍ ລອງກິນເບິ່ງລະຕູ້ ມີແຕ່ເອົາໃນມັນອອກເດີ ເອົາໃນມັນ ກວດໃນມັນອອກແມ່ນ. ມັນກໍຄືກັນກັບໝາກແຕງຫັ້ນແຫຼະ ພີ່ນ້ອງເອີຍເນາະ ລົດຊາດແບບຫວານໆນະຕູ້ເນາະ. ໂດຍ ຄືກັນໝາກແຕງ ຕ່າງກັນ. ຕ່າງກັບໝາກແຕງບໍ່? ຕ່າງກັນກັບໝາກແຕງ. ນີ້ໝາກແຕງລາວນີ້ ລາວເທິງນີ້ບໍ່ແມ່ນແບບນັ້ນ. ອັນນີ້ມາ ຈັ່ງໃດຕູ້ ຄັກບໍ່? ຫວານໆ ສົ້ມໆ. ອັນນີ້ຫວານໆ ສົ້ມໆ ບໍ່? ໂດຍ. ມັນສຸກຫວານກວ່າ. ມັນສ່ຳນີ້ນະ ພໍດີກິນແລ້ວ ມັນບໍ່ໄດ້ວ່າ ພໍດີກິນແລ້ວ ມັນບໍ່ໄດ້ເລະເກີນໄປເດ້. ໂດຍ ເຂົາເຈົ້າມີແຕ່ກິນແບບນີ້ໄດ໋ຕູ້ ເຂົາເຈົ້າບໍ່ໄດ້ກິນໄດ້ແບບມັນເລະນະ ມັນບໍ່ຄືໝາກແຕງຢູ່ໃນໄຮ່ໄດ໋ ມີແຕ່ກິນແບບນີ້ໂລດເດີ. ແມ່ນ. ກິນເບິ່ງດູຊ່າງ ເຈົ້າວ່າເຈົ້າບໍ່ເຄີຍກິນ ຊ່າງແຫຼະ ຊິມເບິ່ງດູ. ກະໄນ ກະໄນໄດ້ຊິກວກຢູ່ຫະ. ຊື້ມາຝາກຜູ້ເຖົ້າເພິ່ນກິນ. ໃສ່ເບິ່ງດູ ນັ້ນ ກອບໆ ເນາະ. ລົດຊາດອອກສົ້ມບໍ່? ຫວານສົ້ມໆ ໜ້ອຍໜຶ່ງ. ພໍດີແຫຼະ ມັນບໍ່ໄດ້ຫວານເກີນໄປ ຖ້າຫວານເກີນໄປເຈັບຄໍເດ້. ໄປໃສນ້ອງອັນນັ້ນນະ ນ້ອງທາຍນ້ອງຫຍັງນະ ຢູ່ຫັ້ນບໍ່? ໃຫ້ເພິ່ນ ທາຍດົກແນ່ ມາເດີ ມາເດີ ມາຊິມເບິ່ງນີ້. ຢູ່ໃສ ນ້ອງທາຍ ນ້ອງຫຍັງ ນ້ອງໄມ້ບໍ່? ໄມ້ ນາຍ ປອຈຸນາຍ ປອຈຸນາຍ ປອຈຸນາຍ. ຜູ້ລູກເຕົ້າເພິ່ນ ພີ່ນ້ອງເນາະ ທາງ ມາເອົາແມ່ລະ ມາເອົາໝາກແຕງນີ້ໄວ້. ຍັງເຫຼືອຢູ່ໝາກໜຶ່ງ ກໍຄືແບບຈົ່ງມ້ຽນໃຫ້ທາງຊ່າງທົງກັບຊ່າງພໍ່ນ້ອງຫຼານນ້ອຍເນາະ ພໍ່ໃຫຍ່ເລີມບໍ່ຊື່ລາວ. ສະບາຍດີລະ ນ້ອງໄມ້ເນາະ ຊິມເບິ່ງດູນີ້ນ້ອງ. ເຄີຍກິນຢູ່ບໍ່? ບໍ່ເຄີຍເທື່ອບໍ່? ໃຫ້ເພິ່ນເອົາເອງໂລດຕູ້. ນະ ເອົາໃຫ້ລູກເຈົ້ານະ. ລູກບໍ່ຫະ? ເອົາໃຫ້ໂລດ. ຍັງເອັດອັນນີ້ຮະ. ໃຫ້ຄົນລະອັນລະອັນ ຄົນລະຊິ້ນໄປເລີຍ. ແຊບໆ ພີ່ນ້ອງເອີຍເນາະ. ແຂ້ວມີຫຍ້ຳຢູ່ບໍ່? ຫຍ້ຳແລກຢູ່ບໍ່? ນີ້ກໍໝົດແລ້ວແຂ້ວ. ຮະ? ອັນນີ້ກໍໝົດແລ້ວ. ເບິດແລ້ວ. ຍັງແຕ່ກະເດືອນນີ້. ກິນບໍ່ໄດ້ ບໍ່ໄດ້ກິນ. ແຂ້ວ ເຈົ້າເວົ້າແຂ້ວຈະໄປນຳຜູ້ສາວບໍ່? ໂດຍ. ອໍ ເວົ້າຢອກຊື່ໆ. ແຊບບໍ່? ແຊບບໍ່? ອ້າວ ແຊບເນາະ. ໂອ້ຍ ນີ້ແຊບ. ນ້ອງໄມ້ ພີ່ນ້ອງ ໃນໃສ ນ້ອງທາຍໄປໃສຈ້ະ? ໄດ້ມາ ນ້ອງທາຍ ໄປຫຼິ້ນບໍ່? ອໍ ເອົາ ເອົາ ທາງນ້ອງຫຼານ້ອຍເພິ່ນກໍປອກໄດ້ແຫຼະພີ່ນ້ອງ ປອກເນາະ ເອົາປອກເບິດເລີຍກໍໄດ້ ມີແຕ່ອັນນ່າ ໃຫ້ທາງຊ່າງຢູ່ເທິງພຸ້ນແຫຼະ ເຮັດແນວໃດເນາະ ເພິ່ນຍັງບໍ່ໄດ້ລົງມາຕອກມຸງແລ້ວກ່ອນເນາະ ພີ່ນ້ອງເນາະ. ເອົ້າ ເປັນແນວໃດ ແຊບບໍ່? ແອມ ແອມ ແມ່ນບໍ່? ແອມ ແອມ ແອມເນາະ ແອມເລິກບໍ່? ໂດຍລະວ່າ ໂດ ໂດຍ ຫຼັງນັ້ນ. ພໍ່ຕູ້ກໍແອມຄືກັນເນາະ ຕູ້ເນາະ. ແອມ. ໂອ້ ຖືວ່າສຸດຍອດພີ່ນ້ອງເນາະ. ຊື້ໂລໜຶ່ງປະມານ 20,000 ກີບພີ່ນ້ອງ ປະມານ 40 ບາດເນາະ ໂລໜຶ່ງ ຖ້າເປັນເງິນໄທປະມານນັ້ນເນາະ. ສາມໜ່ວຍນີ້ແສນປາຍບໍ່? ບໍ່ຮອດ ປະມານ 40,000 2 ໂລ. 2 ໂລ. ໂດຍ 40 ແມ່ນ. ໂອ້ຍ ບໍ່ຮອດ 100 ບາດດອກ. ເຮົາກໍບໍ່ມີນະ ເຮົາເບິ່ງສັດຊື່. ຮະ? ເຮົາກໍບໍ່ມີນະ ເຮົາເບິ່ງສັດຊື່ ຄົນບໍ່ຂາຍ. ອໍ ໄປເບິ່ງຊື່ໆ ໂດຍ ບໍ່ມີເງິນຊື້ເນາະ ຄັນແນມຢາກກໍໄດ້ເນາະ. ໂດຍ. ໂດຍ ດຽວເລາະເບິ່ງຂ້າງບົນກ່ອນ ໄປຕູ້ ໄປ ເບິ່ງຈັກເລັກຈັກນ້ອຍກ່ອນ ພີ່ນ້ອງເນາະ ໃຫ້ນ້ອງຫຼ້ານ້ອຍເພິ່ນລອກອັນໝາກແຕງໃຫ້ຜູ້ເຖົ້າເພິ່ນກິນກ່ອນເນາະ. ຕັ້ງແລບໍລິການເອງເດີ ກິນເອງເດີ ອັນນັ້ນໝາກເຄັນຕະລຸກຕະລັກນະ ພີ່ນ້ອງເນາະ. ໂອ້ ທາງຂຶ້ນ ຮົ່ມຄັກປານຫຍັງບາດນີ້ ພີ່ນ້ອງເອີຍເນາະ. ໂອ້ ສຸດຍອດ ພີ່ນ້ອງເອີຍເນາະ. ໄປຕູ້ ຂຶ້ນ ຂຶ້ນນຳໜ້າເຈົ້າຂອງເຮືອນ. ໂອ້ ໂອ້ ບໍ່ມີປຽກເລີຍພີ່ນ້ອງເນາະ. ມຸງລຽບຮ້ອຍ ຂຶ້ນໄປກ່ອນ. ຂຶ້ນມາກໍເຈີໝ່ອງນີ້ພີ່ນ້ອງເນາະ. ນີ້ ແອມໆ ເລີຍພີ່ນ້ອງ. ໂດຍ. ເວົ້າແອມໆ ແອມ ແອມ ແອມນີ້ຄືແຊບບໍ່? ແຊບ ອໍລຶ ອໍລຶເນາະ. ພີ່ນ້ອງເນາະ. ໂອ້ ວ້າວ ພີ່ນ້ອງເອີຍເນາະ ຖືວ່າສຸດຍອດ ພີ່ນ້ອງເອີຍເນາະ ງາມຫຼາຍ. ແນມໄປຝັ່ງນັ້ນພີ່ນ້ອງ. ໂດຍ. ເຮືອນພໍ່ຕູ້ເຈັດປີນີ້ ໂອ້ ຄັກ ພີ່ນ້ອງເອີຍເນາະ. ແນມໄປດ້ານຫຼັງກໍເປັນພູເຂົາພີ່ນ້ອງ ແນມໄປທາງໜ້າກໍເປັນຫົນທາງພີ່ນ້ອງ ຫົນທາງໃຫຍ່ເລີຍເນາະ. ໂດຍ. ຂຶ້ນໄປພຸ້ນກໍຊິເປັນຊາຍແດນພີ່ນ້ອງເນາະ ຊາຍແດນຫວຽດພີ່ນ້ອງເອີຍເນາະ. ໂດຍ. ເຄີຍໄປຢູ່ບໍ່ຫວຽດນາມ? ເອີ ໄປຢູ່ ຂາຍກ້ວຍຂາຍ ແຕ່ກີ້ບໍ່? ແຕ່ກີ້. ໂອ້ ແຕ່ກີ້ເຄີຍໄປຢູ່ເນາະ. ໂດຍ ເຄີຍໄປ. ລາວເຈົ້າ ກຳເລົາ. ຮະ? ຫວຽດນາມນະ. ບໍ່? ເຈົ້າເອົາກ້ວຍເຈົ້າໄປຂາຍບໍ່ ຫຼືແນວໃດ? ເອົາໄປຂາຍ. ໂດຍ ໄປເລື້ອຍໆບໍ່? ກໍສາມເທື່ອສີ່ເທື່ອເຮົາໄປ. ສາມເທື່ອສີ່ເທື່ອ. ເປັນ ຂ້າມບໍ່? ໄດ້ຂ້າມຢູ່ບໍ່? ຂ້າມໄປຝັ່ງນັ້ນບໍ່? ຂ້າມໄປຝັ່ງຫວຽດນາມບໍ່? ຫຼືວ່າຢູ່ແຕ່ໝ່ອງຊາຍແດນ? ຢູ່ຊາຍແດນນີ້. ອໍ ໄປຢູ່ທາງນັ້ນເຮົາບໍ່ໄດ້ໄປ. ຢູ່ຊາຍແດນກັບຫວຽດລາວນີ້ ເຮົາໄປຜ່າແດນກໍເລີຍເຮົາໄປ. ບໍ່? ມັນບໍ່ໄດ້ຮ້າຍ ເຮົາເຫັນເຮົາ. ບໍ່? ມັນໂມ ມັນຮ້າຍໂມ ບໍ່ໃຫ້ໄປເລີຍ. ໂມເຄີຍເຫັນເຮົາ ເອົາໄປ ໄປ ໄປ. ບໍ່? ເອົາໄປ. ເຂົາເຈົ້າລຶ້ງ ຄືລຶ້ງໝົດ. ເອົາ ແຕ່ຄຸມື້ນີ້ບໍ່ໄດ້ໄປເນາະຕູ້ເນາະ. ໂດຍ. ໂອ້ ມຸງດ້ານນີ້ພີ່ນ້ອງເນາະ ໃກ້ຊິແລ້ວແຫຼະພີ່ນ້ອງ ຍັງເຫຼືອອີກສອງແຜ່ນເນາະຕູ້ເນາະ. ໂດຍ. ເຫຼືອໜຶ່ງ ສອງ ເພາະວ່າເພິ່ນຍັງບໍ່ໄດ້ໃສ່ແປ້ນລົມ ຝັ່ງນີ້ກໍຍັງເຫຼືອອີກແຜ່ນໜຶ່ງເນາະ. ໂດຍ. ເຫຼືອອີກແຜ່ນໜຶ່ງພີ່ນ້ອງເນາະ. ຮ້ອນບໍ່? ສຸດຍອດເລີຍເນາະ. ອໍ ແດດພີ່ນ້ອງເອີຍເນາະ. ໂດຍ. ຂະໜາດວ່າຄ່ຳແລ້ວເດ້ນີ້ ສະແດງວ່າຕອນມຸງຕອນທ່ຽງນີ້ ຈັບບໍ່ໄດ້ເລີຍສັງກະສີນີ້ ດາດມືປາບໆ. ຈະໃຫ້ໂຄງພີ່ນ້ອງເນາະ. ອ່ະ ພີ່ນ້ອງເອີຍເນາະ ເບິ່ງມຸມສູງນຳກັນເນາະ. ນີ້ເບິ່ງຝັ່ງນີ້ພ້ອມເນາະ. ນີ້ພີ່ນ້ອງເອີຍເນາະ ໂອ້ ຄັກປານຫຍັງເນາະ ເຮືອນພໍ່ຕູ້ເຈັດປີ. ຫັນໄປທາງນັ້ນ ຫັນໄປທາງນັ້ນກໍເປັນອັນນັ້ນພີ່ນ້ອງ ຖະໜົນເນາະ. ຝັ່ງນີ້ກໍຊິເປັນພູເນາະ. ນີ້ຝັ່ງນີ້ ແມ່ນ ຝັ່ງນີ້ ຝັ່ງນີ້ ເອີ ພີ່ນ້ອງເນາະ ເປັນພູ ພູເຂົາເລີຍ. ສຸດຍອດເລີຍຕູ້ເນາະ. ໂດຍ. ເຮືອນເຈົ້ານີ້. ໂດຍ. ງາມຫຼາຍ ງາມຫຼາຍ ພີ່ນ້ອງເອີຍເນາະ. ເປັນພາສາລາວເທິງເວົ້າງາມແນວໃດຕູ້? ອໍ ລະອໍບໍ່? ເອີ ອໍ ອໍ ອໍເນາະ. ອໍ ຄັກໆໆ ສຸດຍອດເລີຍ ພີ່ນ້ອງເອີຍເນາະ. ເອົາ ປະມານນີ້ເນາະ. ໂອເຄ ໂອເຄ ພີ່ນ້ອງເອີຍເນາະ. ເປັນຈັ່ງໃດພີ່ນ້ອງເນາະ ເບິ່ງມຸມສູງເນາະ ບ້ານຕູ້ເຈັດປີ. ກໍຊິເຫັນພູເຂົາພີ່ນ້ອງເອີຍເນາະ ພູເຂົາ ແລ້ວກໍຝັ່ງນີ້ກໍເປັນພູເຂົາອີກນີ້ເນາະ. ຖືວ່າໂອເຄ ງາມຄັກເນາະຕູ້ເນາະ. ໂດຍ ງາມຄັກ. ຍາມໜາວນີ້ເປີດໜ້າຕ່າງອອກມາກໍເຫັນແບບຄວັນທວນໆເນາະ. ໂດຍ ຄວັນພູເນາະ ອາຍນ້ຳເນາະ ພີ່ນ້ອງເອີຍເນາະ ຖືວ່າສຸດຍອດເນາະ. ກໍບໍ່ຮູ້ວ່າເຮືອນພໍ່ຕູ້ເພິ່ນຊິເປັນຈັ່ງໃດເນາະ ພີ່ນ້ອງ ວ່າຊິຜ່ານຝົນບໍ່ເນາະ ເພາະວ່າທາງຊ່າງຄົງກັບຊ່າງພໍ່ນ້ອງຫຼ້ານ້ອຍເນາະ ເພິ່ນມຸງ ພີ່ນ້ອງ ຊ່າງແຫຼ້ເພິ່ນຢູ່ຂ້າງລ່າງເປັນຄົນແຍງເນາະ. ໂດຍ ເບິ່ງອັນນັ້ນໃຫ້ພີ່ນ້ອງເນາະ ເບິ່ງສັງກະສີໃຫ້ຢູ່ລຸ່ມເນາະ ວ່າມັນຕົງຫຼືບໍ່ຕົງເນາະ ພີ່ນ້ອງເນາະ. ປະມານນີ້ເນາະຕູ້ເນາະ. ໂດຍ ໂອ້ຍ ໄດ້ຜົນງານງາມເນາະ. ງາມຄັກບໍ່ຕູ້? ງາມຄັກ. ເດືອນນີ້ກໍບໍ່ໄດ້ງາມເລີຍ ເດືອນນີ້ກໍບໍ່ໄດ້ງາມ ຊົດຍອດງາມຈັ່ງນີ້ແຫຼະ. ຖືວ່າສຸດຍອດແລ້ວເນາະ. ໂດຍ ສຸດຍອດແລ້ວ. ດີໃຈນຳເນາະ. ໂດຍ ທາງຕູ້ 7 ປີເພິ່ນ ພີ່ນ້ອງເນາະ ກະຖ້າເບິ່ງນຳກັນ ເວລາຝົນຕົກຊິເປັນຈັ່ງໃດ ເຮືອນເພິ່ນກໍໄດ້ເນາະ. ວ່າຊິມີຝົນບໍ່ເນາະ ສັງກະສີຊິຮົ່ວບໍ່ ຫຼືວ່າແນວໃດເນາະ. ໂດຍ ແຕ່ວ່າເຮົາຕິດໃຈແຮງມຸມນີ້ພີ່ນ້ອງ ມຸມເຮືອນຕອນນີ້ແຫຼະເນາະ ແບບວ່າມັນອອກມາຄອຍຢູ່ນີ້ກໍໄດ້ເລີຍ ແບບວ່າບໍ່ຈຳເປັນຕ້ອງຢ້ານຝົນສາດເຂົ້າມາເນາະ. ມຸມນີ້ກໍເປັນມຸມບັນໄດທາງລົງພີ່ນ້ອງເອີຍເນາະ ນີ້ຮົ່ມໄປເລີຍເນາະ ນີ້ ຍາວຢຽດແບບນີ້ເລີຍພີ່ນ້ອງເອີຍເນາະ. ໂດຍ ລົງມາຕູ້ ລົງມາຂ້າງລ່າງກ່ອນພີ່ນ້ອງເອີຍເນາະ. ເນາະ ໂອ້ ຖືວ່າໂອເຄເລີຍ ສຸດຍອດເລີຍ ຕູ້ ເນາະ ນີ້ພີ່ນ້ອງເອີຍເນາະ ຊົງແບບນີ້ເນາະ ເຮືອນລາວເນາະ. ໂອ້ ຄັກເດ້ພີ່ນ້ອງເອີຍເນາະ. ຄັກບໍ່ຕູ້? ຄັກແລ້ວ ງາມເນາະ. ໂດຍ ໂອ້ຍ ນີ້ຍາມຝົນຕົກນີ້ແວດບໍ່ໄດ້ເປືອກດອກນີ້. ອໍ ຍາມຝົນຕົກນີ້ບໍ່ເປື້ອນເນາະ. ບໍ່ເປື້ອນ ບໍ່ປຽກເນາະ ບໍ່ປຽກ. ມັນຊິ ເຮືອນຜົວດຳໝົດປຽກ ປຽກໝົດ. ປຽກແລ້ວ ມັນບໍ່ໄດ້ມີອັນນັ້ນເດ້. ນັ້ນແຫຼະ ຮະ ບໍ່ໄດ້ ບໍ່ໄດ້ ຮອດໄມ້ນີ້ ບໍ່ ວ່າບໍ່ໄດ້ມີກັນສາດຄືເຮືອນເຈົ້າ ເຮືອນເຈົ້າພັດມີກັນສາດ. ເຮືອນເພິ່ນບໍ່ມີເດ້ ເຮືອນເຈົ້າພັດກັນສາດຍາວຢຽດແບບນີ້ເລີຍ ມັນ ເວລາເຮົາເຮັດບັນໄດ ເຮົາກໍບໍ່ຢ້ານວ່າມັນຊິປຽກຫັ້ນນະ. ເນາະ ນີ້ ມັນກໍຢູ່ຕົງໝ່ອງນີ້ເລີຍນີ້ ນີ້ ປະອີ່ຫຍັງໄວ້ກໍໄດ້. ໂດຍ ນີ້ ມັນກໍຢູ່ໝ່ອງນີ້ເນາະ. ນີ້ກໍຢູ່ບ່ອນນີ້ກໍໄດ້ນີ້. ແມ່ນໆໆ ຢູ່ນີ້ກໍໄດ້. ແມ່ນ ຄັກເນາະ. ໂດຍ ງາມແລ້ວ ເພາະວ່າມັນຍາມຝົນພີ່ນ້ອງເນາະ ເຮົາກໍຕ້ອງອອກແບບໃຫ້ມັນດີຫັ້ນນະເນາະ ຊ່າງເນາະ. ໂດຍ ເອົາຂຶ້ນໄປສູ່ເພິ່ນກິນໂລດເດີ ຢູ່ເທິງພຸ້ນເນາະ ໝາກອັນແຕງພີ່ນ້ອງເນາະ ບ້ານເຮົາຮ້ອງ. ໂດຍ ຍັງເຫຼືອຢູ່ປະມານອັນນີ້ເນາະຕູ້ເນາະ ຖືວ່າເພິ່ນຍັງມຸງຍັງບໍ່ແລ້ວພີ່ນ້ອງເອີຍເນາະ ຍັງເຫຼືອຂ້າງລະແຜ່ນເນາະພໍ່ເນາະ. ໂອ້ ໂອ້ ພີ່ນ້ອງເອີຍເນາະ. ຄືໃສ່ອີກແຜ່ນໜຶ່ງກໍຈົບເລີຍບາດນີ້ພີ່ນ້ອງ ແລ້ວເນາະ ເຮືອນປະຕູ ຈົບ ອາເລຍພີ່ນ້ອງເນາະ. ຍັງໃສ່ແຜ່ນໜຶ່ງ. ແມ່ນໆ ຍັງແຜ່ນໜຶ່ງ ແລ້ວກໍຕິດແປ້ນລົມບາດນີ້ເນາະ. ໂອ້ ຕິດແປ້ນລົມເລີຍ. ໝູຍັງຊັກໃຫ້ພັກກ່ອນ. ຮະ? ແຕ່ໝູຍັງຊັກໃຫ້ພັກກ່ອນ. ອໍ ຊັກເຂົ້າ ຊັກເຂົ້າ. ໂດຍ ເອົາໃຫ້ເພິ່ນຕອກເຫຼັກຕະປູແລ້ວກ່ອນເນາະ. ໂດຍ ດຽວຊິເອົາເງິນໃຫ້ເພິ່ນ ພໍດີວ່າເພິ່ນເບີກເງິນເດີພໍ່ເດີ ພໍ່ຕູ້ 7 ປີ ພີ່ນ້ອງເນາະ. ຈັກເພິ່ນຊິເບີກເທົ່າໃດພີ່ນ້ອງ ກໍຖ້າເບິ່ງນຳກັນເນາະ ເພາະວ່າລາວກໍຫຼາຍມື້ເພື່ອຊິມາພີ່ນ້ອງເອີຍເນາະ. ກໍເນາະ ວຽກຫຼາຍຊ່ວງນີ້ ຊ່າງກໍໄດ້ເນາະ ແຕ່ລະຄົນພີ່ນ້ອງເອີຍເນາະ. ເອົາປະມານນີ້ເນາະ ດຽວເພິ່ນມຸງແລ້ວ ດຽວຈັ່ງຊິໃຫ້ເບິ່ງອີກເທື່ອໜຶ່ງເດີພີ່ນ້ອງເດີເນາະ. ແລ້ວກໍຊິເອົາເງິນໃຫ້ເພິ່ນເນາະ ເພິ່ນຊິເບີກເງິນພີ່ນ້ອງ. ໂດຍ ພີ່ນ້ອງເອີຍເນາະ ປ້າ ຈົນຄ່ຳເນາະ. ໂອ້ ມັນແດດເນາະ ຄັນວ່າເຮົາຊິຂຶ້ນຫຼັງຄາຕໍ່ເນື່ອງກໍໄດ້ພີ່ນ້ອງເອີຍເນາະ. ມັນຈັບສັງກະສີນີ້ກໍຄ່ອນຂ້າງຊິຮ້ອນພີ່ນ້ອງເອີຍເນາະ ຈັບຍາກເນາະ ຊ່າງແຫຼ້ເນາະ. ໂອ້ ຕອນນີ້ຍັງຕອກຕຶບຕັບຕຶບຕັບຢູ່ເນາະ ທາງພໍ່ນ້ອງຫຼ້ານ້ອຍກັບອ້າຍທົງພີ່ນ້ອງເອີຍເນາະ. ໄມ້ຕີນໄມ້ມືເນາະ. ມື້ອື່ນມາບໍ່ ມື້ອື່ນນະ? ບໍ່ມາແລ້ວ ໂຈະກ່ອນ ກຳລັງແລ້ວ. ມື້ອື່ນໂຈະບໍ່ ມື້ອື່ນ? ໂຈະແລ້ວ. ຍັງເຫຼືອຢູ່ແຜ່ນໜຶ່ງເນາະ ມຸງຍັງບໍ່ແລ້ວເນາະ. ມຸງຍັງບໍ່ແລ້ວ. ກະວ່າຈັກມື້ຊິແລ້ວ? ຍັງບໍ່ຮູ້ເດີ ຊັກເຂົ້າ. ແມ່ນ ຍັງບໍ່ຮູ້ຈັກມື້ໃດ ຄັນແລ້ວໄວກໍມາໄວ. ຄັນແລ້ວຊ້າກໍຄືເວົ້າແລ້ວ ຄັນວ່າແລ້ວຊ້າກໍມາຊ້າ ສີ່ຫ້າມື້. ໂອເຄ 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 ເນາະ ພໍດີແຫຼະເນາະ ພີ່ນ້ອງເອີຍເນາະ. ເພິ່ນເຮັດອີ່ຫຍັງແລ້ວຮຽບຮ້ອຍ ເພິ່ນກໍມາລຸຍງານຄືເກົ່າ ພີ່ນ້ອງເອີຍເນາະ. ໂອ້ ທາງພໍ່ນ້ອງຫຼ້ານ້ອຍກໍລົງມາແລ້ວຈາກຫຼັງຄາ ພີ່ນ້ອງເອີຍເນາະ. ມື້ນີ້ບໍ່ທັນອີ່ຫຼີ ພີ່ນ້ອງ ໄດ້ແຕ່ຝັ່ງນີ້ແລ້ວ ຝັ່ງນີ້ເນາະ ຍັງເຫຼືອຢູ່ດ້ານນີ້ແຜ່ນໜຶ່ງ ພີ່ນ້ອງເນາະ. ຖ້າມັນບໍ່ແດດແຮງກໍຄືຊິຂຶ້ນໄດ້ຢູ່ຫຼັງຄາກໍໄດ້ເນາະ ມັນຄ່ຳ ພີ່ນ້ອງເນາະ. ແລ້ວກໍເວລາເຮົາເຮັດວຽກຫັ້ນນະ ຕອນມັນເຢັນຫັ້ນນະ ພີ່ນ້ອງ ອາກາດມັນເຢັນແຫຼະ ມັນກໍຄ່ຳບາດນີ້ເນາະ. ຕອນເຮົາເຮັດມັນພັດຮ້ອນແດດບາດນີ້ເນາະ ແດດແຮງ ພີ່ນ້ອງເອີຍເນາະ ກໍເລີຍຊ້າແດ່ ພີ່ນ້ອງເອີຍເນາະ. ຍາມແລງພັດເວລາມັນຄ່ຳ ມັນກໍຄ່ຳໄວຂະໜາດເດ້ ຝົນແດ່ກໍມັນ ຈວດຈາດຂະໜາດເລີຍ ພີ່ນ້ອງເອີຍເນາະ. ແບບຄ່ຳກໍມືດປັບປັບປັບລົງ ພີ່ນ້ອງເອີຍເນາະ. ເອີຍ ພີ່ນ້ອງເອີຍເນາະ ມື້ນີ້ເນາະ ຊິເອົາເງິນໃຫ້ຊ່າງແຫຼ້ເພິ່ນກ່ອນ ພີ່ນ້ອງເນາະ. ເບີກເທົ່າໃດຊ່າງ? ເບີກເທົ່າໃດ? ເບີກ 10 ລ້ານກໍໄດ້ 10 ລ້ານແລ້ວເນາະ. ແມ່ນ. ໂອ້ ພໍດີເລີຍເນາະ. ຕູ້ ມອບເງິນໃຫ້ຊ່າງແດ່. ໂດຍ ເອົາໃຫ້ທາງຊ່າງແຫຼ້ເພິ່ນເລີຍເນາະ. 10 ລ້ານເດີ. ຄັດນີ້ມັນມີຢູ່ 10 ລ້ານ ພີ່ນ້ອງເອີຍເນາະ. 100 ໃບພໍດີ. ມີແຕ່ຈີກອອກນັບເບິ່ງໂລດ ຢ້ານແບບວ່າທະນາຄານເພິ່ນເນາະ ເອົາມາແຕ່ທະນາຄານເດ້. 100 ໃບຕູ້ເອີຍເນາະ. ເອົາ ຄົບບໍ່? ຄົບແລ້ວ. ໂອເຄ ຄົບຮຽບຮ້ອຍເນາະ 10 ລ້ານ ຍັງເຫຼືອຢູ່ 10 ລ້ານບາດນີ້. ອ້າວ ພີ່ນ້ອງເອີຍເນາະ ຕອນນີ້ເຮົາກໍເອົາເງິນໃຫ້ທາງຊ່າງແຫຼ້ 10 ລ້ານເນາະ ພີ່ນ້ອງ. ຕອນນີ້ກໍຍັງອີກ 10 ລ້ານເນາະ. ແມ່ນ. ຈົບງານແລ້ວຈັ່ງວ່າກັນ ພີ່ນ້ອງເນາະ ກໍຊິຈ່າຍມື້ນັ້ນເລີຍ ບັດແລ້ວວຽກແລ້ວງານເນາະ ພີ່ນ້ອງເນາະ. ບັດນີ້ເນາະ ຄືຊິປະມານເຮັດແລ້ວໄວກໍມາໄວວ່າຊັ້ນ. ແມ່ນ. ພີ່ນ້ອງ ເພາະວ່າເພິ່ນຄາວຽກ ຊິໄປຊັກເຂົ້າຊັກຫຍັງເນາະ. ແມ່ນ. ຕູ້ກໍ ເຈົ້າກໍຕື່ນແຕ່ເຊົ້າກໍໄປຊັກເຂົ້າເດີ ເຈົ້າຍັງບໍ່ໄດ້ຊັກເດ້ເນາະ. ໄປ ບັດນີ້ກໍຂໍໂຕເດີພີ່ນ້ອງເດີ ຈັ່ງໃດກໍຂໍເນາະ ຂອບຄຸນເນາະ ທາງຊ່າງແຫຼ້ ແລ້ວກໍຂອບຄຸນຜູ້ໃຫຍ່ໃຈດີເນາະ ແມ່ກັບນ້ອງສາວເພິ່ນຫຼາຍໆເນາະ ທັງສາມທ່ານເດີເນາະ ທີ່ໃຫ້ເປັນສະພານບຸນໃຫ້ເນາະ. ມື້ນີ້ກໍເອົາໃຫ້ທາງຊ່າງແຫຼ້ເພິ່ນເບີກເງິນໄປ 10 ລ້ານ ຍັງເຫຼືອອີກ 10 ລ້ານເນາະ ພີ່ນ້ອງເນາະ. ເອົາ ກັບເດີບັດນີ້ເດີເນາະ ພີ່ນ້ອງເນາະ. ໃຫ້ທາງຊ່າງແຫຼ້ເພິ່ນກັບກ່ອນ ເພາະວ່າຕອນນີ້ຝົນຕົກ ມືດມາແລ້ວພີ່ນ້ອງເອີຍເນາະ. ຢ້ານເມືອບໍ່ທັນຊ້ຳບໍ່ເດ້ ຝົນຮຳບໍ່ຈັກອັນນີ້ເນາະ. ມືດມາແລ້ວ ຜູ້ ພີ່ນ້ອງເອີຍເນາະ ຜູ້ ໂອ້ໂທ້ເນາະ. ພີ່ນ້ອງເອີຍເນາະ ປະມານນີ້ເນາະ ເຮືອນພໍ່ຕູ້ 7 ປີ ພີ່ນ້ອງເອີຍເນາະ. ທາງໜ້າມັນກໍຊິມືດໆເດີພີ່ນ້ອງເດີ ຕ້ອງຂໍໂທດຂໍອະໄພຫຼາຍໆເນາະ. ຝັ່ງນີ້ເນາະ ຍັງເຫຼືອຢູ່ແຜ່ນໜຶ່ງພີ່ນ້ອງນະ. ມຸມນີ້ມຸມນັ້ນແລ້ວແລ້ວພີ່ນ້ອງເອີຍເນາະ. ມື້ອື່ນຊ່າງເພິ່ນກໍຂໍຢຸດແຫຼະພີ່ນ້ອງເນາະ ເພາະວ່າເລັ່ງມື້ນີ້ກໍເລັ່ງບໍ່ຂຶ້ນພີ່ນ້ອງ ເພາະວ່າມັນແດດແຮງເນາະ. ຂຶ້ນຫຼັງຄາກໍເຫື່ອຍ້ອຍເຫື່ອຍ່າງເນາະ ຈົນໄດ້ພັກຜ່ອນພີ່ນ້ອງເອີຍເນາະ. ມັນບໍ່ໄຫວອີ່ຫຼີຕູ້ເອີຍເນາະ. ໂດຍ ກໍສົງສານເພິ່ນຄືກັນເນາະ ເພິ່ນກໍຢາກໃຫ້ມັນແລ້ວ ຄືເນາະພີ່ນ້ອງ ໃຜຊິບໍ່ຢາກໃຫ້ແລ້ວເນາະ. ໂດຍ. ກໍມັນຈຳເປັນເນາະ. ໂດຍ ຈຳເປັນ. ມັນຮ້ອນເນາະຕູ້ເນາະ. ໂດຍ. ໂດຍ ຕູ້ ໂດຍ ຂອບຄຸນຜູ້ໃຫຍ່ໃຈດີເພິ່ນແດ່ເດີ ອວຍພອນອວຍໄຊໃຫ້ເພິ່ນແດ່. ໂດຍ ເອົາ ສາທຸ ແມ່ໃຈດີເອີຍ ເຮົາໄດ້ເຮັດບຸນເຮັດທານ ເຮົາເງິນເລື່ອງເງິນເຮົາບໍ່ຮູ້ຈັກ. ໂດຍ. ເຮົາ ທຸກຍາກນີ້ ເຈົ້າເຮັດເຈົ້າຊ່ອຍເຮົາ. ເຈົ້າເຮັດເຈົ້າຊ່ອຍເຮົາ ເຮືອນກໍໄດ້ ເຮືອນກໍໄດ້ ເຮືອນຢູ່ກໍໄດ້. ໂດຍ ໄດ້ ເອົາ ໃຫ້ເພິ່ນແນວໃດ ໃຫ້ເພິ່ນຢູ່ດີມີແຮງ. ເຈົ້າຢູ່ມີແຮງ ສາທຸ ຕະຫຼອດປອດໄພ ອັນກໍຫາເງິນຫາຄຳມັນລວຍ ຢ່າເຈັບຢ່າໄຂ້ ຢູ່ດູຢູ່ມີແຮງ ອັນກິນຕະຫຼອດປອດໄພ ເຮັດເຮັດງານ ເຮັດວຽກເຮັດງານຕະຫຼອດປອດໄພ ຢ່າເຈັບຢ່າໄຂ້ ອັນຢູ່ມີແຮງ. ຢູ່ດີມີແຮງເນາະ. ທາງລາວກໍເວົ້າລາວບໍ່ຄ່ອຍຊັດເຈນປານໃດ ກໍ ໂດຍ ຕ້ອງຂໍໂທດຂໍອະໄພນຳເດີເນາະ. ເອົາ ໂດຍ ກໍຂໍໃຫ້ແມ່ ແລະກໍນ້ອງສາວທັງສາມທ່ານເນາະ ໂດຍ ຢູ່ດີມີແຮງເດີເນາະ ໂດຍ ທີ່ຊ່ອຍພໍ່ຕູ້ 7 ປີມາເນາະ. ໂດຍ ໃຫ້ລ່ຳໃຫ້ລວຍກວ່າເກົ່າເນາະ. ໂດຍ ໃຫ້ລ່ຳໃຫ້ລວຍກວ່າເກົ່ານີ້ແຫຼະ ຕະຫຼອດປອດໄພ ຢ່າເຈັບຢ່າໄຂ້. ໂດຍ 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 ເອົາ ຂອບຄຸນ FC ຫຼາຍໆ ເບິດສູ່ທຸກຄົນເດີພີ່ນ້ອງ. ເອົາ ສຳລັບຄລິບນີ້ເຮົາກັບພໍ່ຕູ້ 7 ປີ ຂໍໂຕແລ້ວເດີພີ່ນ້ອງ ໄວ້ພໍ້ກັນຄລິບໜ້າເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ໄປຕູ້ ສະບາຍດີ ໄປກັບເຮືອນພໍ່ຕູ້ 7 ປີ ພີ່ນ້ອງເນາະ. ງາມໆເລີຍພີ່ນ້ອງ ໂດຍ.